ມື້ແລງນີ້ເຮົາຈະໄດ້ພາກັນໃສ່ບໍລິເວນແຖວນີ້ເນາະ ຕາມທົ່ງນາແຖວນີ້ ໃກ້ໆນີ້. ນີ້ກໍຄືບ່ອນເຮົາພັກ ຖຽງນາ ບໍ່ມີຝາ ລົມພັດວອຍໆ ເຢັນສະບາຍ. ແລະ ມື້ອື່ນຈະມາອັບເດດອີກເທື່ອໜຶ່ງເນາະ ວ່າມັນຈະໄດ້ອ່ຽນຈັກໂຕ ຫຼືວ່າຈັກໂລເນາະ. ອັນນັ້ນເປັນ ມື້ອື່ນເຮົາຈະມາລາຍງານອີກເທື່ອໜຶ່ງເນາະ. ເຈົ້າ ຂອບໃຈທາງແຟນຄລັບ ແລະ ຜູ້ຕິດຕາມ ທ່ານຜູ້ຊົມຜູ້ຕິດຕາມທີ່ເຂົ້າມາເນາະ. ຖ້າວ່າທ່ານໃດທີ່ເຂົ້າມາເບິ່ງວິທີໃນການຫ້າງໄຊຫ້າງຕູມອ່ຽນຂອງພວກເຮົາ ກະຢ່າລືມກົດໄລກົດແຊແດ່ເດີ. ຂອບໃຈ ຂອບໃຈ.